ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງໝວຍນ້ອຍສາວລາວ. ມື້ນີ້ໝວຍຊິພາທຸກຄົນມາຕັດຟືນເນາະ ຕັດຟືນ. ຟືນອັນນີ້ກໍຄືຟືນທີ່ມື້ວານນີ້ເອື້ອຍຂອງນ້ອງໄປຕັດຢູ່ປ່າມາ ແລ້ວມື້ນີ້ລາວຊິໃຫ້ນ້ອງຕັດທຸກຄົນ. ດຽວນ້ອງຊິພາທຸກຄົນໄປເບິ່ງກັນເລີຍວ່າຫຼາຍສ່ຳໃດ. ໂອເຄທຸກຄົນ ມື້ນີ້ເຮົາຊິພາທຸກຄົນມາຕັດຟືນ. ເພິ່ງໄດ້1 ນາທີ. ໂອ້ຍ ເກືອບ ເກືອບສະແລັນແຕນ ສະແລັນແຕນ. ມື້ແລງຊິຕັດອີກ. ດຽວເຮົາ ນີ້ເຮົາຕັດໄດ້ສ່ຳນີ້ແລ້ວ ແຕ່ວ່າຍັງສ່ຳນີ້ ແຕ່ມື້ແລງເຮົາຊິຕັດອີກ. ນີ້ຟືນຂອງເຮົາກໍປະມານນີ້ ກໍຫຼາຍຢູ່. ໂອເຄທຸກຄົນ ຄືຕອນນີ້ເຮົາກໍຕັດໄດ້ໄປແລ້ວສ່ວນໜຶ່ງ ຍັງສ່ວນໜຶ່ງ ດຽວເຮົາຈະມາສືບຕໍ່ຕັດມື້ແລງ. ໂອເຄທຸກຄົນ ສຳລັບຄລິບນີ້ກໍມີສ່ຳນີ້. ຝາກທຸກຄົນກົດຕິດຕາມໃຫ້ນ້ອງແດ່ເດີ. ດຽວເຈີກັນໃໝ່ຄລິບໜ້າ. ຂອບໃຈ ບາຍບາຍ.